ທ່ານ ສຸກທະວີ ໂຈໂດລີ ປະທານ ແລະ ຜູ້ຈັດການກຸ່ມບໍລິສັດ HSMM ໄດ້ຮັບລາງວັນ ປຣະວາຊີ ບາຣາຕິຍາ ສຳມານ ທີ່ມີກຽດສູງຂອງປະເທດອິນເດຍປະຈຳປີ 2025. ທ່ານ ສຸກທະວີ ໂຈໂດລີ ເປັນຄົນລາວເຊື້ອສາຍອິນເດຍຄົນທຳອິດທີ່ໄດ້ຮັບລາງວັນຊົງກຽດສູງສຸດໃນຄັ້ງນີ້, ມອບໂດຍທ່ານປະທານາທິບໍດີ ໂດປາຕີ ເມີມູ ໃນງານ ປຣະວາຊີ ບາຣາຕິຍາ ດີວາ ຄັ້ງທີ 18 ທີ່ຈັດຂຶ້ນຢູ່ລັດໂອດິສາ ປະເທດອິນເດຍ ໃນວັນທີ 9 ມັງກອນ ປີ 2025 ທີ່ຜ່ານມາ. ລາງວັນດັ່ງກ່າວເປັນການຮັບຮູ້ການປະກອບສ່ວນອັນສຳຄັນຂອງທ່ານ ໃນການສົ່ງເສີມໂອກາດທາງທຸລະກິດໃນລາວ ແລະ ເພີ່ມທະວີການພົວພັນຄູ່ຮ່ວມມືລະຫວ່າງອິນເດຍ ແລະ ລາວ. ລາງວັນ ປຣະວາຊີ ບາຣາຕິຍາ ສຳມານ ແມ່ນເພື່ອເຊີດຊູກຽດສັກສີສູງສຸດຂອງອິນເດຍ ທີ່ສະແດງເຖິງການຮັບຮູ້ໃນການປະກອບສ່ວນຂອງຄົນເຊື້ອຊາດອິນເດຍ ແລະ ການຮັບລາງວັນນີ້ມອບໂດຍການນຳສູງສຸດຂອງປະເທດ. ແມ່ນ ໂຕນີ້ຂ້ອຍດີໃຈຫຼາຍເນາະ, ໂຕນີ້ award highest award ແມ່ນບໍ່ ໂຕນີ້ສູງສຸດ award ຢູ່ອິນເດຍ. ໃນບົດສຳພາດ, ທ່ານໄດ້ສະແດງຄວາມດີໃຈ, ຂອບໃຈ ແລະ ຮູ້ບຸນຄຸນຕໍ່ການທີ່ໄດ້ຮັບລາງວັນທີ່ມີກຽດສູງສຸດນີ້. ໂດຍສະເພາະແມ່ນທ່ານ ພະສັນ ອາກາວາ ເອກອັກຄະລັດຖະທູດອິນເດຍປະຈຳລາວ ພ້ອມທີມງານຂອງສະຖານທູດ ແລະ ລາງວັນນີ້ກໍສະແດງເຖິງການຍອມຮັບໃນການປະກອບສ່ວນຢ່າງຕັ້ງໜ້າຂອງຕົນເອງ ແລະ ຄອບຄົວ ໃນການດຳເນີນທຸລະກິດ ທີ່ປະກອບສ່ວນເພີ່ມທະວີການພົວພັນຮ່ວມມືລະຫວ່າງສອງຊາດລາວ ແລະ ອິນເດຍ. ທ່ານຍັງໄດ້ຍົກໃຫ້ເຫັນເຖິງການພົບປະເພື່ອດຶງດູດການລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງທ່ານກັບບັນດາແຂກຜູ້ທີ່ມີກຽດຫຼາຍທ່ານ. ໃນນັ້ນ, ທ່ານນາຍົກລັດຖະມົນຕີຂອງອິນເດຍ ນາເຣນທາ ໂມດີ ແລະ ລັດຖະມົນຕີການຕ່າງປະເທດອິນເດຍ. ລາງວັນດັ່ງກ່າວໄດ້ຊີ້ໃຫ້ເຫັນເຖິງຄວາມສຳເລັດຂອງການປະກອບການຂອງທ່ານ ສຸກທະວີ ໂດຍຜ່ານບໍລິສັດຂອງທ່ານ, ເຊິ່ງດຳເນີນທຸລະກິດໃນຫຼາຍຂະແໜງການ ເຊັ່ນ ເຕັກໂນໂລຊີຂໍ້ມູນຂ່າວສານ, ເຄື່ອງຫອມ ແລະ ອື່ນໆ. ສ້າງຕັ້ງຂຶ້ນໃນປີ 1998, ກຸ່ມບໍລິສັດ HSMM ໄດ້ຮັບຄວາມໄວ້ວາງໃຈໃນການເປີດຕົວນ້ຳຫອມແຫ່ງທຳອິດຂອງສາທາ